ສະບາຍດີທຸກຄົນ, ມື້ນີ້ບ່າວແມັກເອົາຄລິບເກົ່າມາຝາກເດີທຸກຄົນເດີ. ກໍຄືຄລິບບ່າວແມັກໄປຖ່າຍມາແຕ່ດົນແລ້ວເນາະ, ແຕ່ບໍ່ມີເວລາແລ້ວເອົາລົງເນາະ, ເນື່ອງຈາກວ່າສົນວຽກງານຫຼາຍ. ນີ້ກໍຄືຄລິບຕອນທີ່ບ່າວແມັກໄປງານຊາປະນະກິດສົບຂອງປູຊາສຸດເນາະທຸກຄົນ. ຕອນນີ້ບ່າວແມັກກະຢືນຖ້າຢູ່ທີ່ທ່າເຮືອເນາະ ຫຼືວ່າທ່າບັດບ້ານແສນໃຕ້ເດີທຸກຄົນເດີ. ເພິ່ນກໍຈະຂາຍມີຮູບເນາະ ເປັນຮູບຂອງອາຈານສາຄຳແດງ ແລ້ວກໍປູຊາສຸດເດີທຸກຄົນ. ນີ້ເພິ່ນຂາຍກໍປະມານຮູບໜຶ່ງ 100,000 ກີບເນາະ, ບ່າວແມັກກໍໄດ້ຊື້ມາປະມານຮູບໜຶ່ງ ກ່ອນລົງເຮືອເດີທຸກຄົນ. ຈາກນັ້ນເພິ່ນກໍຈະມີເຮືອທ່ຽວເພິ່ນມາຮັບເນາະ, ກໍຄືທາງທີມງານຂອງລູກສິດລູກຫາເພິ່ນນະທຸກຄົນ, ເພິ່ນຈ້າງເຮືອທ່ຽວໃຫ້ພວກເຮົາໄປສະດວກສະບາຍເນາະ. ນີ້ບ່າວແມັກກໍໄດ້ຂຶ້ນເຮືອທ່ຽວຕອນນີ້, ທ່ຽວໜຶ່ງກໍນັ່ງໄດ້ຢູ່ປະມານໝ່ອງ 14-15 ຄົນເດີທຸກຄົນ. ຕັ້ງແຕ່ບ່າວແມັກມາເປັນເຂີຍເກາະເຂີຍດອນນີ້ ຢາກໄປຫາເພິ່ນ ແຕ່ບຸນບໍ່ຮອດຈອດບໍ່ເຖິງທຸກຄົນ, ຄືບ່າວແມັກວ່າມານັ້ນແຫຼະ. ໄປແຕ່ລະເທື່ອກະເພິ່ນບໍ່ຮັບແຂກ, ຖືກຊ່ວງທີ່ວ່າເພິ່ນບໍ່ສະບາຍເນາະ ກໍໄດ້ບໍ່ຮອດ. ມື້ນີ້ບ່າວແມັກກໍໄດ້ຖືເອົາບັນຍາກາດເນາະພີ່ນ້ອງ ມາຝາກພີ່ຝາກນ້ອງ ກໍຄືບັນຍາກາດທາງໄປນະພີ່ນ້ອງ. ເພາະວ່າແຖວໆເກາະແຖວດອນແຖວໆນີ້ ບ່າວແມັກກໍຍັງໄປບໍ່ທັນທົ່ວຄືກັນແຫຼະ ເພາະວ່າທັງເບິດມັນມີ 4,000 ດອນເນາະ. ອັນນີ້ກໍຄືເປັນດອນຖານເດີທຸກຄົນເດີ ທີ່ເຮົາເຫັນໄປເມື່ອກີ້ເນາະ. ນີ້ເປັນດອນຖານເດີນີ້. ດອນຖານນີ້ບ່າວແມັກກໍຍັງບໍ່ທັນໄດ້ຂ້າມໄປຈັກເທື່ອເດ້ ຕັ້ງແຕ່ມາຢູ່ເມືອງໂຂງນີ້ ຍັງບໍ່ມີໂອກາດເວລາໄດ້ຂ້າມໄປຫຼິ້ນ ແລ້ວກໍໄປຖ່າຍຄລິບມາໃຫ້ພໍ່ແມ່ພີ່ນ້ອງເບິ່ງ. ບາງຄົນ FC ເພິ່ນກໍຖາມມາວ່າເນາະ ບ່າວແມັກມີໂອກາດຢູ່ແຖວນັ້ນຄືບໍ່ໄປເລາະຕາມເກາະຕາມດອນ ຖ່າຍຄລິບມາໃຫ້ເບິ່ງແດ່ເນາະ. ເນື່ອງຈາກວ່າສົນຫຼາຍພີ່ນ້ອງ ສົນກັບການຫາເງິນລ້ຽງລູກເນາະ. ບາງທີກໍໄດ້ໄປແດ່ ບາງທີກໍບໍ່ໄດ້ໄປແດ່. ຄືຊ່ວງນີ້ສາວນາງກໍຄືທີ່ທຸກຄົນຮູ້ແຫຼະ ລາວຂາຍອອນລາຍ ກໍເລີຍບໍ່ຄ່ອຍໄດ້ມີເວລາຊິໄດ້ເດີນສາຍຄືແຕ່ກ່ອນ. ເຮົາກໍມາທາງສາຍນີ້ ແຕ່ກໍຍັງບໍ່ຖິ້ມບໍ່ປະເນາະ, ທາງຊ່ອງຢູທູບກໍຍັງຖ່າຍຄລິບຖ່າຍຫຍັງລົງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງປະຈຳ. ທີ່ໄດ້ໄປແນ່ໆກໍຄືດອນໂລງ, ດອນໂລງບ່າວແມັກກໍເຄີຍໄປຖ່າຍມາໃຫ້ເບິ່ງແດ່ເນາະ ເທື່ອໜຶ່ງເນາະ. ແຕ່ວ່າໄປແຕ່ລະເທື່ອນະ ບາງທີກໍໄດ້ຖືກ້ອງແດ່ ບາງທີກໍບໍ່ໄດ້ຖືເດີທຸກຄົນເດີ. ມື້ນີ້ໄປເຮືອທ່ຽວທຸກຄົນນີ້ ໂອ້ໂຫ ບັນຍາກາດນີ້ສຽວເດີທຸກຄົນ ບອກໄດ້ເລີຍ. ຖ້າໃຜບໍ່ເຄີຍມາແຖວໆໃຕ້ນີ້ສຽວເນາະ. ບາງຄົນນີ້ເພິ່ນກໍມີເຮືອສ່ວນຕົວ ເພິ່ນກໍເອົາມາເອງພີ່ນ້ອງ. ມັນກໍສະດວກສະບາຍສຳລັບເຮົາເອງນະ ເວລາກັບເນາະທຸກຄົນ. ແຕ່ວ່າຖ້າເຮົາບໍ່ຮູ້ແປວນ້ຳ ຫຼືວ່າກະແສນ້ຳນີ້ ກໍລະມັດລະວັງເດີ ທາງຂຶ້ນທາງລົງນີ້ ເພາະວ່າຫີນຫຼາຍເດີທຸກຄົນ. ໂອກາດທີ່ເຮືອຈະຕຳຫີນຊົນຫີນກໍມີເນາະ. ແຕ່ສ່ວນຫຼາຍຄົນທີ່ເພິ່ນເອົາເຮືອມາເອງນະ ຄືເພິ່ນຈະຮູ້ເສັ້ນທາງດີເນາະ ວ່າທາງນີ້ໄປທາງໃດເນາະ. ນີ້ຄືບ່າວແມັກນີ້ ໂອ້ຍ ຍອມເລີຍແຫຼະພີ່ນ້ອງ. ຂະໜາດມາຢູ່ແຖວໆເກາະແຖວດອນນີ້ ຂັບເຮືອນີ້ຂັບໄດ້ຢູ່ ສະເພາະເມືອບ້ານຕົວເອງເດ້. ແຕ່ວ່າທາງຄືມາຄືຈັ່ງຊີ້ກໍຍອມຄືກັນເດີພີ່ນ້ອງ ເພາະວ່າເຮົາບໍ່ຮູ້ ຄືບ່າວແມັກວ່າມາໃນກະແສນ້ຳ ໝ່ອງໃດມີຫີນເນາະ. ນີ້ບັນຍາກາດບອກໄວ້ເລີຍເນາະທຸກຄົນເນາະ, ນັ່ງໃນເຮືອນ ໂອ້ ເຢັນສະບາຍ ໂຊກັນໄປມ່ວນນະ ເພາະວ່າຄົນໄປປະມານໝ່ອງ 10 ຄົນເນາະ. ນີ້ຕອນຂາໄປ ແຕ່ວ່າຂາກັບນະເດີທຸກຄົນ ບ່າວແມັກບໍ່ໄດ້ມາທາງເກົ່າເນາະ, ບ່າວແມັກຂ້າມບາກມາເນາະ. ຈະມີທາງກັບອີກທາງໜຶ່ງເດີທຸກຄົນເດີ. ແຕ່ວ່າບ່າວແມັກບໍ່ໄດ້ຖ່າຍ ເພາະວ່າບ່າວແມັກມາກາງຄືນ ກໍໄດ້ຖ່າຍເອົາຕັ້ງແຕ່ຂາໄປນີ້ ມາໃຫ້ພໍ່ໃຫ້ແມ່ພີ່ນ້ອງໄດ້ເບິ່ງເນາະ. ນີ້ບັນຍາກາດລາວໃຕ້ເຮົາ ບາງຄົນກໍຊິຄິດຮອດບ້ານເດ້ພີ່ນ້ອງເດ້ນີ້ ບໍ່ໄດ້ເຫັນນີ້. ຕອນນີ້ກໍເດີນທາງໄກໆມາຮອດເຮືອນເພິ່ນເດີທຸກຄົນເດີ. ນີ້ບ່າວແມັກກໍຖ່າຍຄລິບ ຕັດຕອນເອົານຳແດ່ເນາະ. ບອກໄວ້ເລີຍວ່ານ້ຳແຖວໆນີ້ ໂອ້ໂຫ ແຮງເດີພີ່ນ້ອງເດີ ແຮງ ແຮງກວ່າແຖວໆດອນດົງອີກເດີ. ບ່າວແມັກກໍມາຮອດປະມານໝ່ອງບ່າຍ 2 ກວ່າໆເດີທຸກຄົນ. ໂອ້ໂຫ ຄົນນີ້ຫຼາຍເນາະ ຫຼາຍແຮງເນາະ ຕາມທີ່ເຮົາເຫັນຂີ່ເຮືອມານຳກັນນີ້ເນາະ. ເຮືອທ່ຽວແຕ່ລະທ່ຽວນີ້ ໂອ້ໂຫ ເຕັມມາຕະຫຼອດເນາະ. ນີ້ກໍເປັນດອນສົມພົງເດີທຸກຄົນເດີ ເປັນບ້ານຂອງອາຈານປູຊາສຸດເດີທຸກຄົນ. ບາງຄົນກໍຊິບໍ່ເຄີຍຮູ້ບໍ່ເຄີຍເຫັນເນາະ, ບ່າວແມັກກໍພວມມາເຫັນເດ້ ຄືບ່າວແມັກວ່າມານະ ຕັ້ງແຕ່ມາເປັນເຂີຍຢູ່ເກາະຢູ່ດອນ ກໍຖືວ່າມີໂອກາດມື້ນີ້ເນາະ ໄດ້ມາເຫັນ. ໃນການຂັບເຮືອມາເນາະທຸກຄົນເນາະ ກໍໃຊ້ເວລາບໍ່ຫຼາຍປານໃດເນາະ ຢູ່ທີ່ປະມານໝ່ອງ 30 ປາຍນາທີເນາະ ເຮົາກໍມາຮອດເນາະ. ເພາະວ່າມັນຈະມີໂຊເຟີເພິ່ນຮູ້ຈັກເສັ້ນທາງເນາະ ແລ້ວເພິ່ນກໍນຳພາມາເນາະ ກໍຄືຖືວ່າຮອດໄວນະທຸກຄົນເນາະ. ຄາວດຽວກໍມາຮອດປະມານໝ່ອງ 30 ນາທີເນາະ. ແຕ່ວ່າຖ້າເຮົາມາເອງເນາະ ເຮົາບໍ່ຮູ້ຈັກເສັ້ນທາງ ເຮົາຈະໄປງົງກັບກໍໄຂ່ເນາະ ວ່າທາງນີ້ແປວນ້ຳຕົວນີ້ໄປທາງໃດເນາະ ໄປບ້ານໃດເນາະ ເຮົາຊິໄປຊາບໝ່ອງຫັ້ນເດີທຸກຄົນເດີ. ແຕ່ວ່າຄັນເຮົາມາ ເຮົາຮູ້ຈັກເສັ້ນທາງ ຫຼືວ່າມີຄົນນຳພາກໍຊິໄວເນາະນີ້. ມາຮອດແລ້ວທຸກຄົນ ຕອນນີ້ບ່າວແມັກກຳລັງເດີນຂຶ້ນໄປເທິງເນາະ. ຂຶ້ນມາແຕ່ເທິງນີ້ບອກເລີຍວ່າ ໂອ້ໂຫ ບໍ່ຄິດບໍ່ຝັນເນາະວ່າຄົນຊິມາຫຼາຍຂະໜາດນີ້ເນາະທຸກຄົນ. 20,000 ບໍ່? ຂະໜາດວ່າປະມານທ່ຽງໆແລ້ວນີ້ ແດດຮ້ອນໆນີ້ກໍຍັງພາກັນມາເນາະ. ມາແລ້ວເຮົາກໍມາຊື້ດອກໄມ້ເດີທຸກຄົນ. ຂຶ້ນມາທາງເທິງນີ້ທຸກຄົນ ຂອງເປັນທີ່ລະລຶກເນາະ ກໍຄືຮູບຂອງປູຊາສົດນີ້ ໂອ້ໂຫ ຫຼາຍເດີທຸກຄົນເດີ. ເພິ່ນກໍທາງທີມງານເພິ່ນເນາະ ເພິ່ນຕຽມໄວ້ໃຫ້ແກ່ລູກສິດລູກຫາຄົນທີ່ມາເນາະ ຢາກນຳເມືອບູຊົມບູຊາກໍໄດ້ເດີທຸກຄົນ. ບ່າວແມັກກໍໄດ້ເມືອຮູບໜຶ່ງເນາະ. ສ່ວນນ້ຳຫວານ ນ້ຳປາໜ້າຫຍັງນີ້ ໂອ້ໂຫ ຫຼາຍເນາະທຸກຄົນເນາະ. ເຈົ້າພາບເຈົ້າສັດທາເພິ່ນມາເນາະ ບາງຄົນກໍມາແຕ່ໄກ ບາງຄົນກໍມາແຕ່ວຽງກໍມີເນາະ. ຊາບໆ ວ່າໄດ້ ຖ້າແມ່ແປງຖ້າແທ້ ຖ້າວ່າ ບໍ່ຮູ້ຈັກກັນ ຍັງບໍ່ທັນແຕ່ງໂຕ. ດຽວມາເຈີກັບລຸງໂດຍເດີທຸກຄົນ. ຫົວຢາພື້ນເມືອງບ້ານເຮົາເນາະນີ້. ສະບາຍດີ ສະບາຍດີພີ່ນ້ອງ. ຝາກຕິດຕາມເພິ່ນແດ່ເດີ. ຝາກຕິດຕາມແດ່ເດີ ຊ່ອງອາຈານສີບຸນເຮືອງ ຢາພື້ນເມືອງ ອາຈານສີບຸນເຮືອງເດີ. ໄປ. ຕອນນີ້ບ່າວແມັກກໍໄດ້ຂຶ້ນມາເຮືອນຂອງປູຊາສົດເດີທຸກຄົນເດີ. ກໍຄືຢາກເຂົ້າໄປຂ້າງໃນເນາະທຸກຄົນ ແຕ່ວ່າເຂົ້າໄປບໍ່ໄດ້ເນາະ ຄົນຫຼາຍເນາະ. ບ່າວແມັກກໍໄດ້ຢືນຖ້າຢູ່ຂ້າງນອກເອົາພີ່ນ້ອງ. ໂອ້ ໄດ້ເຫັນສ່ຳນີ້ກໍເປັນບຸນຕາເນາະ ເພາະວ່າໃຝ່ຝັນມານານເນາະ ມາແຕ່ລະເທື່ອກໍຄືບ່າວແມັກວ່າມານີ້ ບໍ່ໄດ້ເຫັນເພິ່ນຈັກເທື່ອເນາະ ຈົນວ່າວັນນີ້ເພິ່ນໄດ້ຈາກໄປເນາະ. ຫຼັງຈາກນັ້ນບ່າວແມັກໄດ້ຍ່າງລົງມາຂ້າງລ່າງອີກ ພີ່ນ້ອງເອີຍ ມາເບິ່ງຄົນຢູ່ຂ້າງລ່າງເນາະນີ້ ຂ້າງລ່າງນີ້ກໍຫຼາຍຄືກັນເນາະ. ການສ້າງຂັນຕິບາລະມີ ກໍຄືສ້າງຄວາມຂັນຕິ ສ້າງຄວາມອົດທົນໃຫ້ກັບຕົນເອງເນາະ ຢືນກະໂຕກກໍເປັນການຝຶກການຂາ ຝຶກການຂາ.